ວົງ ອາຍຸ 30 ປີ ປັດຈຸບັນຢູ່ບ້ານວັດຫຼວງ ເມືອງປາກຊ່ອງ ແມ່ນບໍ່ເດ? ແມ່ນ. ນ້ອງມີຊື່ວ່ານາງປາວີນາ ປະຈັນລິດຕຶກນີ້ ນ້ອງຈະມາລ້າງບາດແຜໃຫ້ເອື້ອຍເດີ. ໂດຍ. ການລ້າງບາດແຜເພື່ອໃຫ້ແຜຂອງເອື້ອຍຫາຍດີໄວ ແລະ ບໍ່ໃຫ້ແຜຕິດເຊື້ອເດີ. ໂດຍ. ຂໍອະນຸຍາດເດີ. ໃຫ້ເກົາເດີ ເພາະວ່າດຽວມັນຊິຕິດເຊື້ອໄດ້. ໃນລະຫວ່າງນີ້ໃຫ້ລົດຂອງເຜັດຂອງເຄັມກ່ອນເດີ ພວກອາຫານທີ່ເປັນລົດຈັດ ແລ້ວກໍພະຍາຍາມບໍ່ໃຫ້ອອກແຮງທາງແຂນຫຼາຍ.